ມາຕໍ່ຂໍ້ສັງເກດເນາະ ປະໂຫຍກຖາມຄືນດ້ວຍ 不是 ຈ້ຳ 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 ແລ້ວກໍ 吗 不是 ຈ້ຳ ຈ້ຳ 吗 ປະໂຫຍກການຖາມຄືນສະແດງເຖິງການເນັ້ນໜັກ ຫຼື ຢືນຢັນ ດັ່ງນັ້ນຈຶ່ງເປັນການຖາມທີ່ບໍ່ຕ້ອງການຄຳຕອບ. ການຖາມຄືນອາດທຽບໄດ້ກັບການຖາມຄືນດ້ວຍວະລີ ບໍ່ແມ່ນຫວາ ໃນພາສາລາວນະ. ເຮົາມາເບິ່ງຕົວຢ່າງ 留学生宿舍不是很好吗 ຫໍພັກນັກສຶກສາຕ່າງປະເທດກໍດີຢູ່ແລ້ວ ບໍ່ແມ່ນຫວາ ບໍ່ແມ່ນບໍຫັ້ນນະເນາະ ສຳນຽງວຽງອັນວ່າ ແຕ່ເຮົາເປັນຄົນສະຫວັນເນາະ ເຮົາຊິເວົ້າວ່າບໍ. ເບິ່ງຕົວຢ່າງທີສອງ 你不是想租房子吗 ເຈົ້າບໍ່ແມ່ນຢາກເຊົ່າຫ້ອງບໍ? ມາຕົວຢ່າງທີສາມເນາະ 马克不是要去邮局吗 ໄມເຄິລບໍ່ແມ່ນຢາກໄປຫ້ອງການໄປສະນີບໍ? ມາຕໍ່ຂໍ້ທີສອງເນາະ 一室一厅一卫 ຫ້ອງນອນໜຶ່ງຫ້ອງ, ຫ້ອງຮັບແຂກໜຶ່ງຫ້ອງ, ຫ້ອງນ້ຳໜຶ່ງຫ້ອງ. ວາລີນີ້ເປັນວາລີແບບຫຍໍ້ຂອງ 一个卧室 ຫ້ອງນອນໜຶ່ງຫ້ອງ, 一个客厅 ຫ້ອງຮັບແຂກໜຶ່ງຫ້ອງ, 一个卫生间 ຫ້ອງນ້ຳໜຶ່ງຫ້ອງ. ມາເບິ່ງຕົວຢ່າງທີໜຶ່ງເນາະ 两室一厅一卫 ສອງຫ້ອງນອນ, ໜຶ່ງຫ້ອງຮັບແຂກ, ໜຶ່ງຫ້ອງນ້ຳ. ຕົວຢ່າງທີສອງ 三室一厅两卫 ສາມຫ້ອງນອນ, ໜຶ່ງຫ້ອງຮັບແຂກ, ສອງຫ້ອງນ້ຳ. ຕົວຢ່າງທີສາມ 四室两厅两卫 ສີ່ຫ້ອງນອນ, ສອງຫ້ອງຮັບແຂກ, ສອງຫ້ອງນ້ຳ. ມາການຝຶກຮູບປະໂຫຍກເນາະ ຄືເກົ່າເນາະ ເອົາຮູບພາບມາເຕີມໃສ່ຕົວໜັງສືສີແດງ. ຮູບທີໜຶ່ງ 在医院工作 ເຮັດວຽກຢູ່ໂຮງໝໍ. ຮູບທີສອງ 咖啡色毛衣 ເສື້ອແລ່ນສີນ້ຳຕານ. 在宿舍上网 ຫຼິ້ນອິນເຕີເນັດໃນຫໍພັກ. ມາເບິ່ງຂໍ້ທີສອງເນາະ 我想租一套带书房的房子 ສຳລັບຂໍ້ທີສອງເນາະ ໃຫ້ທຸກຄົນມາຮຽນຝຶກເຮັດເອງເນາະ ກ່ຽວກັບບົດຝຶກຫັດເນາະ ແຕ່ງປະໂຫຍກເນາະ ແລ້ວກໍມາຕີເຫຼັກຕອນຮ້ອນເນາະ. 你想租一套什么样的房子 ເຈົ້າຢາກເຊົ່າຫ້ອງແບບໃດ?